ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ມາເຈີກັນໃນ EP ທີ 2 ພີ່ນ້ອງເອີຍ ກະທາງທີມງານຊ່າງເນາະ ຫຼັງຈາກທີ່ຕັ້ງເສົາບ້ານລຽບຮ້ອຍແລ້ວ ກະປະກອບເລີຍພີ່ນ້ອງເອີຍ ກະບໍ່ລໍຊ້າພີ່ນ້ອງເນາະ. ສຳລັບຄລິບນີ້ກະບ່າວຕູນໃຊ້ໂທລະສັບຂອງບ່າວຕູນເອງເນາະ ໂທລະສັບເກົ່າ ກະສຽງອາດຈະບໍ່ໄດ້ຍິນແດ່ພີ່ນ້ອງເນາະ ສຽງ ເພາະວ່າໄມກະໃຊ້ບໍ່ໄດ້ເນາະ ກະໃຊ້ໂທລະສັບໜ່ວຍເກົ່າມາຖ່າຍ ເປັນຈັ່ງໃດກະເບິ່ງນຳກັນເລີຍພີ່ນ້ອງເນາະ ໄປ ພີ່ນ້ອງເນາະ. ເຮືອນນີ້ແບບເກົ່າພີ່ນ້ອງ ສະໄຕແບບເກົ່າ ແບບເຮືອນຫຼັງໃຫຍ່ເລີຍ ເປັນສະໄຕໂມເດີນ ແຕ່ວ່າອັນນີ້ເປັນນ້ອຍໆເນາະ ແບບສ່ຳຫ້ອງໜຶ່ງນີ້ແຫຼະ ອັນນີ້ສ່ຳຫ້ອງໜຶ່ງ ເຮືອນນ້ອຍໆ ກະບໍ່ໄດ້ນ້ອຍ ກະສຳລັບເຮືອນຄົວມັນກະໃຫຍ່ແຫຼະ ສຳລັບເຮືອນຄົວ ແຕ່ວ່າຄັນທຽບກັບຫ້ອງ ກັບອັນເຮືອນຫຼັງໃຫຍ່ມັນກະນ້ອຍພີ່ນ້ອງເນາະ. ໄປ ເປັນຈັ່ງໃດກະຊິຖ່າຍບັນຍາກາດ ຊິຖ່າຍອັບເດດ ທາງຊ່າງເຮົາເຮັດຫຍັງແດ່ພີ່ນ້ອງເນາະ. ພຸ້ນ ຢູ່ໃນຂັ້ນຕອນການເຮັດຫ້າງ ເຮັດຫ້າງເພື່ອນາ ເພື່ອໃສ່ເສັ້ນຂ້າງນີ້ພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ ສະບາຍດີເດີ. ໂອ້ ໂດຍ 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 ເອົາ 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 ເອົາ. ໂອ້ ພີ່ນ້ອງເອີຍ ລະວັງເດີ ແດງເດີ ລະວັງເດີ ລະວັງເດີ. ສາກແອ ສາກແອໃນຕຳນານ ລະວັງເດີ ລະວັງເດີ. ໂອ້ ພີ່ນ້ອງເນາະ ສະບາຍດີເດີ. ບໍ່ເຫັນຊິພີ່ນ້ອງເອີຍ ກະຊິມືດທາງນີ້ ນີ້ ສຽງກະບໍ່ໄດ້ຍິນປານໃດເດີພີ່ນ້ອງເດີ. ໄປພີ່ນ້ອງເນາະ ສູງ ຝົນມັນຊິບໍ່ພະບໍ່ ແຕ່ພຸ້ນມາພີ້ ແດງ ແຕ່ພີ້ມາພີ້ ແຕ່ພຸ້ນມາພີ້ ມັນກະມີແຕ່ນີ້ ນີ້ບໍ່? ແມ່ນ. ບັດໂຕນີ້ມາພີ້ເດ້. ໂຕນີ້ມາພີ້ບໍ່? ແມ່ນ. ໂຕນີ້ເຮົາກະຈ້ຳເລີຍ. ຈ້ຳມາພີ້ເລີຍບໍ່? ໂອ້ຍ ຫຼັງຄາ. ໂອ້ ຫຼັງຄາຈ້ຳມາພີ້ເລີຍ. ແມ່ນ. ອໍ ຄັກໆໆ ກັນເລີຍ. ໂດຍ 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 ໂດຍ. ແມ່ນ. ໃສ່ນີ້ ພຸ້ນ ບັນຍາກາດພີ່ນ້ອງເອີຍ ເຮືອນນະ ອອກມາພີ້ກະກາງທົ່ງໄຮ່ທົ່ງນາເລີຍພີ່ນ້ອງນະ. ມັນກະຄັກແຫຼະນັ້ນແຫຼະພຸ້ນ ຈົນແນມເຫັນເຂົານະ ລົກກ້າ. ດຽວຊິຊູມໃຫ້ເບິ່ງ ສຸດແລ້ວສ່ຳນີ້. ສະບາຍດີເດີ ໄປເນາະ. ໂຕນີ້ນີ້ຖອດອອກຄືກັນບໍ່ ບ່າວແດງ? ໂຕນີ້ ຊ່າງແອບໍ່ໄດ້ອາບນ້ຳບໍ່ຈັກ. ໄອແດງຈາມເລີຍ. ເບິ່ງຕາເວັນ ແນມເບິ່ງຕາເວັນ ຕາເວັນເຂົ້າຕາເຮົາ. ມັນເຂົ້າແລ້ວກໍໂອເຄ ແລ້ວກໍໃສ່ກະຄັກແປັບ ຄ່ອຍໆ. ຕົວນີ້ກໍງັດຕີນອີກ ງັດເຂົ້າມາ ເອົາລົງໄປງັດເລີຍ. ຍັງອີກ ຍັງອີກ ໄປອີກ. ຮຽບຮ້ອຍ ເບື້ອງນີ້ພີ່ນ້ອງ ໄປເບື້ອງນັ້ນອີກ. ລະວັງເດີ ລະວັງເດີ. ມາເລີຍ. ໄປແລ້ວ ມາເລີຍ ບໍ່ໄດ້ຢຽບຕົວນີ້. ເອົ້າ ໂອ້ ແຮງແທ້. ຕອກຕົວນີ້ຕ່ຳໂພດເລີຍ. ແລະໄມ້ ຢ່າລືມເອົາຕະປູອອກເດີ ເດັກນ້ອຍຢຽບເດີ. ເຫັນບໍ່? ບໍ່ ຕົວນີ້ແຫຼະ ຄ່ອຍມາອີກແລ້ວ. ອັນນັ້ນໃຫ້ເຈົ້າເອົາເຫຼັກສະແລງງັດຕີນມັນມາພີ້ນະ. ອັນນັ້ນເຫຼັກສະແລງ. ງັດເປັນບໍ່? ງັດມາພີ້ ຕີນມັນນະ. ຖືກບັງໄປໜ້ອຍ. ເອົາເລີຍ. ທາງນີ້ອີກ ຮະ ແມ່ນບໍ່ ມັນຢູ່ໃສຊັ້ນນະ ມັນເປັນທາງນີ້ ບໍ່ຖືກ ພໍ່ທາງນີ້ ພໍ່ທາງນີ້ ໄປທາງນີ້ ທາງນີ້ ທາງນີ້ ໄປທາງເຈົ້າພີ້ ທາງໃດ ທາງນີ້ ໄປພຸ້ນ ບໍ່ແມ່ນ ບໍ່ ບໍ່ ແຕ່ພຸ້ນມາພີ້ ແມ່ນພວກນີ້ ຄັນວ່າເສັ້ນຢູ່ໃສ ເສັ້ນ ຊ່ຳນີ້ຍັງແຫ້ງຢູ່ ເລີ່ມໄປເລີຍ ໂອ້ຍ ຄັກຫຼາຍ ແຫ້ງເນາະ ພໍແລ້ວບໍ່? ເຄິ່ງແລ້ວບໍ່? ຊື້ແລ້ວບໍ່? ນີ້ແຫຼະ ວາງເລີຍຕະປູເດີ ນີ້ຄືຊ່າງແອ ແຕ່ວ່າມາເຮັດເຮືອນພີ່ນ້ອງເນາະ. ເອົາ ໄປເບິ່ງພຸ້ນອີກ. ແມ່ນ ບັດແລ້ວເຮົາເອົາໄມ້ໃຫ້ຢູ່ຫົວມັນ ຢູ່ຫົວມັນໄປພຸ້ນ ມັນຖືກກັນແລ້ວຕອກ ແຕ່ມັນຖືກບາດດຽວ ບໍ່ຖືກແລ້ວ. ເອົາເລີຍນະ. ຄັນເຮືອນກໍ່ແມ່ນເຮົາຕັ້ງຕີນເສົາມັນຖືກເລີຍ ໄດ້ຫຼືບໍ່ ເບົາເລີຍ ຍັງ ແລ້ວມັນລະຄອນຕົກ. ພໍແລ້ວ ພໍດີ ພໍດີ. ງັດອີກ ງັດອອກ. ເອົາລະ ມັນບໍ່ຕົກບໍ່ໝຸ່ນເດ້ນີ້ ບັດຊົນນີ້ພໍດີນະ ຊົນປູ ຕະຫຼົກອອກມັນຈຶ່ງມ່ວນ. ຫົວມັນນະຍັງບໍ່ໄດ້ ຍັງບໍ່ໄດ້ບໍ່? ແມ່ນ ຫົວເຮົານີ້ມາ ຕີນມັນອອກ ຫົວນີ້ ຍັງບໍ່ໄດ້ພີ່ນ້ອງເນາະ ຢ່າມັນ ຕົວນັ້ນເຮົາຈະຍົກ ເພາະຕົວມັນຖືກກ່ອນຕົວນີ້ ຍາກແທ້ ລະວັງຖືກໂທລະສັບເດີ ໂດຍ ໂອ້ຍອດ ໄປ ລຽບຮ້ອຍພີ່ນ້ອງເອີຍ ຕິດຕັ້ງອັນນັ້ນເສັ້ນລຽບຮ້ອຍ ມີແຕ່ປັບບາດນີ້ ປັບຂະໜາດ ປັບອົງສາມັນໃຫ້ມັນສະເໝີກັນບາດນີ້ເນາະ. ຫຼັງຈາກປັບອົງສາລຽບຮ້ອຍແລ້ວ ແລ້ວກະຕອກຕະປູຊ້ຳບາດນີ້. ເບິ່ງອັນ ປາດ ຮ້ອນ ເຮັດຫຍັງ? ສະບາຍດີເດີ ສະບາຍດີ ສະບາຍດີ ໂດຍ ສະບາຍດີເດີ. ເຮັດຫຍັງນ້ອງສາລີ? ສັບລີ້ນບໍ່ນີ້? ໂດຍ ໂດຍ ສະບາຍດີເດີ. ໂດຍ ສະບາຍດີບ່າວຕຸ້ມ. ສະບາຍດີເດີ. ໂອ້ ຮ້ອນແທ້ໆເນາະ. ສະບາຍດີບ່າວ. ສະບາຍດີເດີ. ໂດຍ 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 ໂດຍ. ເຮັດຫຍັງ? ເຮັດກິນບໍ່? ໂດຍ. ເຮັດຫຍັງແດ່? ເມນູຫຍັງແດ່? ບໍ່ຈັກຊິເວົ້າ ເອົາອັນນັ້ນ ຊີ້ນໝູກັບຜັກຫໍ່. ເປັນຕາແຊບແທ້. ໂອ້ຍ ຮ້ອນເດ້. ອອກໄປນອກກ່ອນເອີຍ. ຮ້ອນ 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 ຮ້ອນ. ຮ້ອນເວີຍ ພີ່ນ້ອງເອີຍ. ຢູ່ໃນກະຕ໊ອບ ຄັນເຮັດກິນເຮັດຢາກ ຮ້ອນ ຄວັນເຕັມອະຍະອະຍະເລີຍ. ໂອ້ ມີທັງສີ່ສາວ ສາມສາວ. ຮ້ອນ ຮ້ອນ ຮ້ອນ. ເຮັດກິນໃຫ້ຊ່າງ ແລ້ວກໍເຮັດກິນໃຫ້ອັນນະ ຜູ້ ວກທີ່ມາຊ່ອຍຍ້ອນເຮືອນນ້ອງສາລີພີ່ນ້ອງເນາະ. ໂອເຄ ຕອນນີ້ກໍກຳລັງປັບອັນນ່າ ເສົາໃຫ້ມັນຊື່ກ່ອນເນາະ. ປັບເສົາບໍ່ອ້າຍ? ໂດຍ. ອໍ ເນາະ ໂດຍ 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 ໂດຍ. ເສົາ ປັບເສົາໃຫ້ມັນທຽງກັນ ໃຫ້ມັນຊື່ກັນພີ່ນ້ອງເນາະ. ດິນບໍ່ສະເໝີກໍຕ້ອງໄດ້ປັບໃຫ້ມັນສະເໝີເນາະ ເນາະ. ບໍ່ໄດ້ໃສ່ໄມ້ກັນສັ່ນ ມັນຢາກສັ່ນແດ່ພີ່ນ້ອງ ຈຸດໆໆ ຖືຢູ່ ແຕ່ວ່າຄັນມີໄມ້ກັນສັ່ນມັນຫ່າງສ່ຳນີ້ ສຽງບໍ່ໄດ້ຍິນ. ຄັນອັນນີ້ກໍພໍດີເວົ້າສ່ຳນີ້ເລີຍນະນີ້ ເວົ້າເລີຍນະນີ້ ໄດ້ຍິນ. ບໍ່ໄດ້ ໄມ້ບໍ່ໄດ້. ແມ່ນໆ ຄັກແລ້ວພີ່ນ້ອງເອີຍເນາະ. ນີ້ເອີ້ນວ່າອີ່ຫຍັງນີ້? ອັນນ່າ ນ້ຳພຽງ. ເອີ້ນນ້ຳພຽງເນາະ. ນ້ຳພຽງ. ມີແລ້ວບໍ່ນ້ຳຢູ່ໃນ? ມີແລ້ວ ແຕ່ວ່າມັນເປັນຂອດ. ຕ້ອງໄດ້ຕື່ມ ຕ້ອງໄດ້ເອົາລົມອອກບໍ່? ແມ່ນ ເອົາໄມ້ ໃສ່ຈູບນ້ຳມັນ. ອັນນັ້ນຈະແປະໃສ່ຕີນເສົາຕົວນັ້ນເດີ ຈັບພຽກຫັ້ນເດີ ເບິ່ງນ້ຳຫັ້ນນະ. ໂອເຄ ໂອເຄ. ຍັງບໍ່ໃສ່ເສື້ອນະ. ພີ່ນ້ອງເນາະ ອັນນີ້ແມ່ນການແທກ. ຂ້ອຍບໍ່ເຫັນຕູ້ນ້ຳນະ ດຽວນີ້ມັນຢູ່ໃສລະນ້ຳຂ້ອຍ? ດຽວກ່ອນ. ເພິ່ນເດ້ນ້ຳ ອ້າຍແດງ. ໃຊ່ ມັນມີລົມນະ ຊຸມນີ້ນະ. ໂອ້ ເຫັນບໍ່ ເປັນລົມເລີຍ. ມັນເປັນລົມ ມັນເປັນລົມ. ດູດໄໝ? ມັນເປັນລົມແລ້ວ. ເອົາໃໝ່ ເອົາໃໝ່ ເອົາໃໝ່. ຫຼາຍເຕີບແລ້ວ. ໄດ້ແລ້ວບໍ່? ຄືຍັງລົມຢູ່ຫັ້ນ. ນີ້ ຢູ່ນອກ. ບໍ່ ບໍ່ ໄດ້ເດ້ ເຮັດເລີຍ ແປະໂລດ. ສູງ ສູງນີ້. ຖືວ່າຄລິບນີ້ນີ້ ອັນນ່າ ເຈົ້າເອົາ ບໍ່ໄດ້ເນັ້ນເວົ້າພີ່ນ້ອງເອີຍ. ບໍ່ ເຈົ້າເອົາ ເນັ້ນພາບເລີຍພີ່ນ້ອງ. ເອົາເປັນວ່າໃຫ້ພາບມັນບັນຍາຍວ່າເຮັດຫຍັງແດ່ພີ່ນ້ອງເນາະ. ນ້ຳເລີຍ ຕຳນ້ຳເຈົ້າໂລດ. ພໍດີບໍ່? ສ່ຳນ້ຳເຈົ້າຫັ້ນແຫຼະ ສ່ຳໃດ? ໄດ້ບໍ່? ເອົາເຄິ່ງເລີຍ ເນາະ. ໄດ້ ໄດ້ ເອົາລົງອີກໜ້ອຍໜຶ່ງ. ນັ້ນແຫຼະ. ຕົວນີ້ສູງເນາະ. ສູງ ເຮົາກໍປັບໃໝ່ບາດນີ້. ກາຍໜ້ອຍໜຶ່ງ ລົງອີກ ນັ້ນແຫຼະ. ເປະ ເປະ ບາດນີ້. ໂອເຄພີ່ນ້ອງເນາະ ກະເປັນທີ່ຮຽບຮ້ອຍ ປັບຂະໜາດມັນ ປັບອັນນ່າ ຄວາມສູງ ຄວາມຕ່ຳ ກະຮຽບຮ້ອຍພີ່ນ້ອງເນາະ. ເນາະ ກະເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ກະປັບອັນນ່າເສົາເຮືອນຄົວນ້ອງສາລີຮຽບຮ້ອຍແລ້ວ ທາງຊ່າງເຮົາເຮັດກັນຮຽບຮ້ອຍແລ້ວ ມີແຕ່ວ່າເພິ່ນຈະເຮັດອັນໃດຕໍ່ໄປ ກໍຊິໄດ້ອັບເດດໃຫ້ເບິ່ງເລື້ອຍໆ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ພີ່ນ້ອງເນາະ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ ໄປແລ້ວພີ່ນ້ອງ.